ວກໃສ່ແທ້ແມ່ ບໍ່ ບໍ່ມີ ຫຍັງກໍບໍ່ມີລູກເອີຍ. ໂອ້ຍ ຊັ້ນແຫຼະອັນນີ້ເນາະ ຊິຕັກນ້ຳກໍບໍ່ມີ ຫຍັງກໍບໍ່ມີອີກ. ອຸ້ຍ ເມື່ອຍ. ໂອ້ຍເນາະ ເອົາເບິ່ງເດີລູກຫຼານ ຂໍອະນຸຍາດໜີບໄມກ່ອນ. ອັນ ຜູ້ດຽວ ແລ້ວລູກໄປເມືອງໄທ ໄປເມືອງໄທກໍບໍ່ເຫັນຈ້ອຍເທົ່າຄູ່ມື້ນີ້. ອໍ ຄັນວ່າລູກເຫັນລູກ ມັນກໍຊິໄດ້ກິນນຳບ້ານນຳເມືອງຢູ່. ໂດຍ ອັນນີ້ບັດບໍ່ໄດ້ກິນ ລູກບໍ່ສົ່ງໃຫ້ ລູກບໍ່ເຫັນ ບໍ່ຕິດຕໍ່ບໍ່ໄດ້ນະ ສະໝ້ອຍຊີ້ນະ. ອັນລູກ ບໍ່ແມ່ນລາວສ້າງຄອບຄົວຢູ່ພຸ້ນນະບໍ່? ຈັກ ສ້າງກໍບໍ່ຈັກ ບໍ່ສ້າງກໍບໍ່ຈັກ ບໍ່ໄດ້ຕິດຕໍ່ມາເລີຍ. ແມ່ຍິງ. ຮະ? ແມ່ຍິງ. ເອົາ ເປັນຜູ້ຍິງບໍ່? ແລ້ວກໍບໍ່ເຫັນສະໝ້ອຍເລີຍ ກໍຢູ່ຫາ ໂອ້ຍ ພີ່ນ້ອງເອີຍເນາະ ເປັນຫຍັງອັນນີ້? ເປີດພາບມາພີ່ນ້ອງເນາະ ກຳລັງຈະເດີນທາງຂຶ້ນເຊໂປນ 15 ກຸມພາພັນ ເວລາ 10 ໂມງໜ້ອຍໆ ໃນຕອນນີ້ພີ່ນ້ອງເນາະ. ພໍດີພົບເຈີທາງແມ່ເພິ່ນຢູ່ບ້ານນາທອງບໍ ຕິດໆກັບບ້ານເລົ່າບ້ານຫຍັງນີ້ແຫຼະພີ່ນ້ອງເນາະ. ອໍ ດີແຕ່ວ່າບໍ່ແດດປານໃດ ເປັນຫຍັງໝວກຄືບໍ່ໃສ່ແທ້ນີ້ເນາະ. ເລີຍຈອດແວ່ຖາມໄຖ່ລາວກ່ອນ. ສະບາຍດີແມ່. ສະບາຍດີ. ໄປໃສນະ? ມາພີ້ກ່ອນ ເຮົາຊິຊື້ຊ່ອຍ ມາພີ້ກ່ອນ. ອໍ ເນາະ ມາແຕ່ບ້ານໃດແມ່? ພຸ້ນ ໜອງບົວທອງ. ໜອງບົວທອງ ມາແຕ່ໃນພຸ້ນບໍ່? ໂອ້ຍ ໂພດແທ້ນີ້. ເອົາ ໄປນັ່ງໃຫ້ກ່ອນກໍໄດ້ ດຽວເຮົາຊິຊ່ອຍ. ນີ້ໆ ເຂົ້າຮົ່ມນີ້ກ່ອນກໍໄດ້. ແມ່ນຫຍັງນີ້ເນາະ ຄືບໍ່ມີໝວກໃສ່ແທ້ແມ່? ບໍ່ມີ ຫຍັງກໍບໍ່ມີລູກເອີຍ. ໂອ້ຍ ຊັ້ນແຫຼະອັນນີ້ເນາະ ຊິຕັກນ້ຳກໍບໍ່ມີ ຫຍັງກໍບໍ່ມີອີກ. ອຸ້ຍ ເມື່ອຍ. ໂອ້ຍເນາະ ເອົາເບິ່ງເດີລູກຫຼານ ຂໍອະນຸຍາດໜີບໄມກ່ອນ. ອັນ ແມ່ຕູ້ຊື່ຫຍັງເກາະແມ່? ຊື່ສອນ. ແມ່ສອນເນາະ. ມານຳກັນຈັກຄົນອັນນີ້ຮະ? ຜູ້ດຽວນີ້ແຫຼະລູກເອີຍ. ມາຄົນດຽວ. ປ້າ ບໍ່ຢ້ານບໍ່ມາຄົນດຽວນີ້? ຢ້ານຫັ້ນແຫຼະ ຈຳເປັນແລ້ວ. ພີ່ນ້ອງເອີຍ ຂາຍໝາກສາລີ. ຂອງເຈົ້າເອງບໍ່ແມ່? ບໍ່ ໄດ້ລາຊື້. ເອົ້າ ຮັບຂອງເຂົາເຈົ້າມາຂາຍ. ຮັບມາຂາຍຕໍ່ຊັ້ນບໍ່? ເອົາປົດມານີ້ກ່ອນແມ່ ນີ້ ມັນຈັ່ງບໍ່ເຈັບບ່າເຈົ້າ ນີ້ປົດມານີ້. ເອົາ ເຫຼືອຈັກຖົງຈັກໄດນີ້ຮະ? ຖົງລະ 20 ເລີຍລະ. ເຫຼືອສີ່ບໍ່? ເອົາປົດມາລວມກັນພີ້ກໍໄດ້ແມ່. ຫາບມາຂາຍເດ້ເນາະ. ຫາບມາຂາຍລູກເອີຍ ເຂົ້າກິນກໍບໍ່ມີ ເທື່ອກໍມີແລກເຂົ້າກໍແລກ. ອ້າວ ເທື່ອກໍພໍແລກຫຍັງກໍແລກ. ບໍ່ມີຜົວ. ບໍ່ມີຜົວ. ເອົາ ລູກໄປໃສນະ? ຄືວ່າຜົວຕາຍນະ. ອໍ ຜົວເສຍແລ້ວ. ເສຍຫຼາຍປີແລ້ວ. ບັດບ້ານຜູ້ດຽວຂ້ອຍແຫຼະທຸກລູກເອີຍ ທຸກອີ່ຫຼີຫຼໍ. ເຈົ້າຢູ່ກັບໃຜຊະຕອນນີ້ແມ່? ຢູ່ກັບພວກຂີ້ມ້າ ເວົ້າຈັ່ງຊີ້ແຫຼະ. ໂອ້ຍ ໄປຊ່າງວ່າແທ້. ພວກຂີ້ມ້າລູກເອີຍ ລູກອັນຢູ່ນຳຫຼານ ໄດ້ລູກຜູ້ດຽວ ແລ້ວລູກໄປເມືອງໄທ ໄປເມືອງໄທກໍບໍ່ເຫັນຈ້ອຍເທົ່າຄູ່ມື້ນີ້. ອໍ ຄັນວ່າລູກເຫັນລູກ ມັນກໍຊິໄດ້ກິນນຳບ້ານນຳເມືອງຢູ່. ໂດຍ ອັນນີ້ບັດບໍ່ໄດ້ກິນ ລູກບໍ່ສົ່ງໃຫ້ ລູກບໍ່ເຫັນ ບໍ່ຕິດຕໍ່ບໍ່ໄດ້ນະ ສະໝ້ອຍຊີ້ນະ. ອັນລູກໄປເຮັດງານຢູ່ໄທຊັ້ນບໍ່? ໄປແຕ່ເຫິງແລ້ວບໍ່? ຕັ້ງແຕ່ວ່າໄດ້ເດັກນ້ອຍຊຸມນີ້ແລ້ວ ໄດ້ລູກມັນປະດຽວນີ້ແລ້ວ. ຈັກປີແລ້ວແມ່? ຫຼາຍປີແລ້ວ 20 ປາຍປີແລ້ວ. 20 ປາຍປີ. ບໍ່ໄດ້ຕິດຕໍ່ມາເລີຍບໍ່? ບໍ່ໄດ້ຕິດຕໍ່ມາ. ບໍ່ແມ່ນລາວສ້າງຄອບຄົວຢູ່ພຸ້ນນະບໍ່? ຈັກ ສ້າງກໍບໍ່ຈັກ ບໍ່ສ້າງກໍບໍ່ຈັກ ບໍ່ໄດ້ຕິດຕໍ່ມາເລີຍ. ແມ່ຍິງ. ຮະ? ແມ່ຍິງ. ເອົາ ເປັນຜູ້ຍິງບໍ່? ແລ້ວກໍບໍ່ເຫັນສະໝ້ອຍເລີຍ ກໍຢູ່ຫາກິນໄປຊີ້ແຫຼະລູກເອີຍ. ໄດ້ກໍໄດ້ກິນ ບໍ່ໄດ້ກໍບໍ່ໄດ້ກິນ ຄືເວົ້າຫັ້ນແຫຼະ ໄປຫາມາຊີ້ແຫຼະ. ອັນ ແລ້ວກໍເຈົ້າບໍ່ໄດ້ສອບຖາມຄົ້ນຄວ້າເບິ່ງເລີຍບໍ່ລູກ? ຄົ້ນຄວ້າກໍບໍ່ໄດ້ຍິນເບີ ເບີຕິດຕໍ່ກໍບໍ່ເຫັນ ບໍ່ມີໃຜຮູ້ ບໍ່ມີໃຜເຫັນ. ອໍ ຈັ່ງຊີ້ໄດ້ຫຼ້າເອີຍ ຊ່ອຍໝ້ອຍເລີຍ. 20 ກວ່າປີແລ້ວເນາະ. ຊື່ແນວໃດເກາະ? ຮະ? ຊື່ແນວໃດລູກເຈົ້າ? ຊື່ທອນ. ຊື່ທອນ. ທອນ. ອໍ ຊື່ທອນ. ເອີ ທອນເງິນທອນຫຍັງເຮົານີ້ບໍ່? ເອີ ທອນເງິນທອນຫຍັງເຮົານີ້ແຫຼະ. ຖ້າວ່າປັດຈຸບັນຕອນນີ້ ຖ້າອາຍຸລາວນີ້ຊິປະມານເທົ່າໃດແມ່ຕອນນີ້ນະ? ອາຍຸລາວນະ ອາຍຸລູກ. ໂອ້ ຫຼາຍໄດ໋ລະ. ເທົ່າໃດນະ? ບໍ່ແມ່ນ 30 40 ເລີຍນະ. ແມ່ຕູ້ອາຍຸເທົ່າໃດຊະແມ່ເຈົ້າ? 60 ແລ້ວໄດ໋. ເຈົ້ານະ 60 ແລ້ວເນາະ. ເອີ 60 ປາຍແລ້ວໄດ໋. 60 ແລ້ວໄດ໋. ໂອ້ຍ ບໍ່ໄດ້ຕິດຕໍ່ມາເລີຍເນາະ. ຈັກຍັງຫຼືວ່າບໍ່ຍັງນີ້ບໍ່ຮູ້ເລີຍອັນນີ້ເນາະ. ບໍ່ຮູ້ເລີຍ. ໂອ້ ເອົາ ຝາກແດ່ເດີພີ່ນ້ອງເດີເນາະ ທາງແມ່ ແມ່ສອນ ແມ່ສອນຢູ່ບ້ານນາທອງບໍ່ແມ່? ເອີ ໜອງບົວທອງ ໜອງບົວທອງເນາະ. ລູກລາວໄປເຮັດວຽກຢູ່ຝັ່ງໄທແລ້ວບໍ່ໄດ້ຕິດຕໍ່ມາເລີຍ. ແບບວ່າໄປແລ້ວກໍ ລາວກໍກັບມາຢູ່ບໍ່? ເອີ ບໍ່ໄດ້ກັບໄດ້ຫຍັງ. ໄປເທື່ອດຽວນີ້ກໍບໍ່ໄດ້ມາເລີຍ. ໄປເທື່ອດຽວ ໄປຕັ້ງແຕ່ຄາວອັນ ໂອ້ຍ ບໍ່ມີບັດມີເບີພຸ້ນແຫຼະ ລັກ ໄປແຕ່ແບບສະໄໝແບບ ດີໄປແບບ ລົດເໝົາລົດຫຍັງນະເນາະ. ເອີ ລົດເໝົາ ບັດຍ່າງກໍຍ່າງແຕ່ກີ້ຫຼ້າເອີຍ. ໄປຮອດພຸ້ນແລ້ວກໍໄປເຮັດງານແລ້ວ ເພິ່ນໂທມາຫາເຈົ້າຢູ່ບໍ່? ໂທມາຕອນນັ້ນ ໂທມາ ບັດອັນໄດ້ປີໜຶ່ງສອງປີເລີຍ ບໍ່ເຫັນເລີຍບັດນີ້. ປີໜຶ່ງສອງປີນະງຽບເລີຍບັດນີ້. ງຽບເລີຍ. ເອົາຜົວກໍບໍ່ຈັກ ບໍ່ເອົາກໍບໍ່ຈັກຫັ້ນນະ. ຈັກເປັນສາເຫດໃດບໍ່ຮູ້ອັນນີ້ເນາະ. ໂອ້ຍເນາະ ບັດນີ້ທາງອັນແມ່ນີ້ກໍໄດ້ຢູ່ຕອນນີ້ນະ ຢູ່ຄົນດຽວບໍ່? ຢູ່ສາມ ລູກມັນນັ້ນສາມຄົນ. ລູກອັນ ລູກຂອງລູກຫັ້ນບໍ່? ເອີ. ລູກຜູ້ທີ່ວ່າຢູ່ໄທຫັ້ນບໍ່? ເອີ. ອໍ ສະແດງວ່າກ່ອນລາວໄປເຮັດງານຢູ່ໄທນີ້ ລາວປະ ເອົາຜົວ ເອົາຜົວແລ້ວ. ເອົາຜົວແລ້ວໄປກັບຜົວ ໄປກັບຜົວແລ້ວຜົວເອົາເມຍນ້ອຍມາ ເອົ້າ ມາບ້ານພີ້ ແລ້ວປະມັນຢູ່ຜູ້ດຽວຢູ່ພຸ້ນ ວ່າຊິບໍ່ເຫັນເລີຍອັນ. ອໍ ໂດຍ ເອົາງ່າຍໆຊະຄື ເອົາຜູ້ສາວມາ ເອົາເມຍນ້ອຍມາ ໂດຍ ວ່າຊັ້ນ. ອັນນ່າ ຕອນໄປແລກໆນັ້ນ ໄດ້ລູກນຳກັນຈັກຄົນເກາະ? ໄດ້ສາມລະ ລູກລາວນັ້ນສາມຄົນ. ເອີ. ປະລູກໄວ້ໃຫ້ແມ່ເບິ່ງ. ເອີ. ບັດນີ້ແມ່ ແຕ່ກີ້ບັດແມ່ມີພໍ່. ໂດຍ ໂດຍ. ເອີ ແລ້ວລ້ຽງກຸ້ມ. ແຕ່ກີ້ ບັດນີ້ແຫຼະ ຢູ່ກັບພໍ່ຕູ້ເນາະ. ເອີ ຢູ່ກັບພໍ່ຕູ້ ບັດນີ້ພໍ່ຕູ້ຕາຍ ບັດນີ້ພໍ່ຕູ້ຕາຍກໍ 10 ປາຍປີແລ້ວເດ້. ແລ້ວກໍມາບັດນີ້ ມາລ້ຽງຫຼານນີ້ແຫຼະ ແຕ່ເກົ່າຍັງນ້ອຍ ບັດໄຄແດ່ໜ້ອຍໜຶ່ງ ກໍຍັງບໍ່ໄດ້ກິນໝາກກິນກາວ ເຂົາໃຫຍ່ຄູ່ມື້ນີ້ກໍກ້ອຍ ໜັກແນ່ບາດນີ້ເນາະ ເວົ້າຫຍັງກໍບໍ່ໄດ້ເລີຍເນາະ. ເວົ້າຫຍັງກໍບໍ່ໄດ້ແລ້ວ. ແມ່ນ ມັນ ໂອ້ ໝູ່ວ່າເອົາໄປຝາກກໍຈັກຊິເອົາຫຍັງຝາກ ແລ້ວກໍເລີຍຢ່າ ປະໄປຢູ່ຫັ້ນ. ຕັ້ງແຕ່ບຳບັດມັນກໍເວົ້າເລື່ອງໃນການໃຊ້ຈ່າຍຫັ້ນແຫຼະແມ່. ແມ່ນແຫຼະ. ມັນກໍ ຫຍັງກໍຄືກັນຫັ້ນແຫຼະ ຫຼາຍຢ່າງຫຼາຍແນວ ລະຢ່າເຊ ພໍລີຢູ່ລະຢູ່ຫຼ້າເອີຍ. ບາດຢ່າໄດ້ກິນ ຢ່າກໍຢູ່ຄືກັນ ຫາກິນຄືກັນ ຢ່າກໍກ້ານກົບກ້ານຂຽດຄືກັນໄດ໋ ໄດ້ກິນນຳເຂົາເຈົ້າຫັ້ນແຫຼະ ຫາໜໍ່ໄມ້ໜໍ່ມັນ. ໂດຍ. ໄຂ່ມັນອອກມັນແດງ ພໍໄດ້ແລກເຂົ້າແລກນ້ຳແມ່ກະ. ບໍ່ໄດ້ມີໄຮ່ມີນາບໍ່? ບໍ່ໄດ້ລະ ບໍ່ມີ. ເອີ ຮັບຈ້າງນຳຫຍັງຊີ້ບໍ່ ເຈົ້າ ແບບຊີ້ບໍ່? ແບບຊີ້ລະກະຖາງປ່າ ມີຄົນຈ້າງນີ້ກະຖາງເບິດ ມີຜູ້ມ້ຽນຂີ້ກະມ້ຽນເບິດ. ເອົ້າ ເຮັດຫຍັງກະເຮັດເບິດນະຫຼ້າ ວ່າແຕ່ໄດ້ເງິນ. ຂໍແຕ່ວ່າໄດ້ເງິນເນາະ. ເອີ ວ່າແຕ່ໄດ້ເງິນ ໄດ້ 10 ໄດ້ 5 ກໍເອົາ ຊັກເຄື່ອງຊັກຫຍັງ ຊັກໄປເບິດ ເຮັດຫຍັງເບິດ ຈົນຢາກຕາຍແມ່ນະ. ໜັກສຸດນີ້ເຈົ້າຮັບຈ້າງນີ້ເຮັດຫຍັງແມ່ ໜັກສຸດເດີນີ້? ຖາງປ່າ. ຖາງປ່າ. ຖາງໄຮ່ຖາງສວນເຮົານີ້ບໍ່? ຖາງໄຮ່ຖາງສວນນີ້ແຫຼະ. ເອີ ເຮັດໄປເບິດທຸກຢ່າງ. ເອີ ເນາະ. ວ່າແຕ່ມີງານເຮັດນະ ເຮັດເບິດທຸກຢ່າງເລີຍ ຈົນບໍ່ໄດ້ຢູ່ ຈົນບໍ່ໄດ້ນັ່ງ ຈົນບໍ່ໄດ້ພັກຜ່ອນ. ແກ້ວຍອມ ຍອມຂ້ອຍຄືກັນໄດ໋ ແກ້ວວ່າເກັ່ງ ເກັ່ງໄດ໋. ຄັນວ່າເລື່ອງຖາງນີ້ກໍບໍ່ໄດ້ກິນເຂົ້າກິນນ້ຳແລ້ວ ຖາງເບິດມື້ ຖາງເບິດເວັນ ຈົນຄ່ຳປຶບ. ຖາງໄຮ່ຖາງສວນນີ້ບໍ່? ຖາງໄຮ່ຖາງສວນ ມີຄົນຈ້າງນີ້. ອໍ ບໍ່ໄດ້ກິນເຂົ້າ ບໍ່ໄດ້ກິນນ້ຳ ເບິດມື້ກໍໄດ້ ຢູ່ໄດ້ ເອົາຢູ່ຫັ້ນໄປ ໄປ ໄປ ຄັນໄດ້ມີງານ ຄັນບໍ່ມີງານກໍຊີ້ແຫຼະ. ເອີ ນັ່ງເຫງົາຊີ້ແຫຼະ ບໍ່ມີງານເຮັດ. ບໍ່ມີງານແລ້ວບໍ່ມີເງິນກິນເດ້ເນາະ. ເອີ ມັນບໍ່ມີເດ້ລະ ເງິນຊື້ແລ້ວ. ເອີ ບໍ່ມີເດ້. ໂດຍ ໂດຍ ເອົາ ດຽວເຮົາຂໍຖາມແດ່ຈັກໜ້ອຍ ດຽວເຮົາຊິເໝົາຊ່ອຍເບິດເລີຍເດີ. ເຮົາຊິເໝົາຊ່ອຍເບິດເລີຍ ເຈົ້າບໍ່ຕ້ອງ ຕອນທີແລກເຈົ້າວ່າຊິຍ່າງເລາະໄປຂາຍຢູ່ໃສເກາະ? ເລາະໄປພຸ້ນ ເລາະບ້ານໂນນພຸ້ນ. ເລາະໄປເລື້ອຍໆບໍ່? ເອີ ເລາະໄປເລື້ອຍໆ ຈົນເບິດພຸ້ນແລ້ວລະ. ເລາະໄປເລື້ອຍໆ ແລ້ວບາດນີ້ອັນ ໄລ່ຂາຍເບິດແລ້ວກໍຊິກັບເມືອບາດນີ້ເນາະ. ເອີ ເຈົ້າກິນເຂົ້າມາແລ້ວບໍ່? ຍັງ ຖ້າໄດ້ກິນເຂົ້າເຊົ້ານີ້ວ່າ ອັນ ກັບເມືອພຸ້ນເລີຍ ພຸ້ນເລີຍ ເທື່ອກໍບໍ່ໄດ້ກິນເຂົ້າ ວານນີ້ກໍບໍ່ໄດ້ກິນເຂົ້າເບິດມື້. ເອົາ ເປັນ ມາກິນຕອນແລງ ເອົາຫາບໄປຊີ້ໄດ້ລະ ຫາບໄປບ້ານນັ້ນ ຫາບໄປບ້ານນີ້ມັນບໍ່ເບິດ. ຫາບເລາະຂາຍນີ້ບໍ່? ຫາບເລາະຂາຍ. ຫາບຄູ່ມື້ຫຼາຍ ຫາບບໍ່ເອົາຫຼາຍ ມື້ 200,000 ທຶນດຽວ. ໂດຍ ໂດຍ. ຫາບ ຫາບ. ກິນບໍ່ຂະໜົມ? ເຮົາຊິເອົາຂະໜົມມາໃຫ້ກິນຢູ່ບໍ່ແມ່? ກິນບໍ່? ເອົາ ດຽວແປັບໜຶ່ງເດີ. ເອີຍເນາະ ພີ່ນ້ອງ ເອົາ ເອົາ ພີ່ນ້ອງເນາະ ກະນີ້ແຫຼະເນາະ ຊີວິດບັ້ນປາຍ ອາຍຸລາວກໍ 60 ປາຍແລ້ວເນາະ ຢູ່ກັບຫຼານ ຫຼານກໍຄືວ່ານະ ຫຼານກໍຕາມລາວເວົ້າກໍບໍ່ເປັນຄູ່ເປັນຄົນເນາະ ຊິເວົ້າກໍຍາກພີ່ນ້ອງເອີຍ. ໂອ້ຍ ເອົາ ດຽວເອົາຂະໜົມໃຫ້ທາງແມ່ຕູ້ລາວກ່ອນ ພໍໄດ້ກິນພໍມີເຫື່ອມີແຮງ. ດຽວຊິຊ່ອຍລາວນີ້ແຫຼະພີ່ນ້ອງເອີຍເນາະ. ເອົາ ແປັບໜຶ່ງ ເອົາ ແຕ່ວ່ານ້ຳບໍ່ໄດ້ມີຊ້ຳໄດ໋ແມ່ໄດ໋. ບໍ່ມີກະຢ່າ. ເອົາແມ່ ເອົາກິນກ່ອນເດີ. ເອົາກິນແກ້ກິນກ່ອນພໍມີແຮງ. ອັນໝາກສາລີນີ້ ຖ້າເຮົາຊິຊື້ແລ້ວເຈົ້າເອົາໄວ້ກິນນຳ ເອົາຢູ່ບໍ່? ເອົາ ຄັນໃຫ້ ເນາະ. ດຽວເຮົາຊິຊື້ແລ້ວເຮົາຊິໃຫ້ເຈົ້າເອົາໄວ້ກິນນຳເດີ. ອັນນ່າ ໝາກສາລີນີ້ເຈົ້າຮັບເພິ່ນມາຂາຍແນວໃດນີ້ນະ? ຮັບຫ້າໝາກຕໍ່ 20. ມາຕົ້ມເອງບໍ່? ມາຕົ້ມອີກ ຟືນກໍໄປຫາເອງອີກ. ອ້າວ ມີແຕ່ຍາກບໍ່ໄດ້ລະແມ່ ຈົນປົກຄອງນະໂຍບາຍລູກເອີຍ ເປັນຫຍັງເຂົາກໍບໍ່ເກັບເງິນເກັບຄຳນຳເຂົາ. ຫ້າໝາກ 20 ເນາະ. ແລ້ວມາລໍຂາຍຕໍ່. ມີແຕ່ໝາກອັນນີ້ບໍ່? ບໍ່ໄດ້ມີຢ່າງອື່ນນຳບໍ່? ບໍ່ ບໍ່ມີ ບໍ່ມີເງິນ ບໍ່ມີທຶນໄປເອົາ ມີຢູ່ແລ້ວ ບໍ່ມີ. ອັນນີ້ເພິ່ນມາສົ່ງບໍ່ ຄືເຈົ້າໄປເອົາເອງ? ໄປເອົາເອງນີ້ ມັນໃກ້ເດ້. ໃກ້ນີ້. ເອົາມາເປັນສອບບໍ່? ແລ້ວບັດນີ້ແຫຼະ ຂາຍແລ້ວໄປສົ່ງເພິ່ນ ແລ້ວເອົາມາອີກ ແລ້ວຂາຍທຶນແລ້ວໄປສົ່ງເພິ່ນ. ຄ້າຍໆວ່າສອບໜຶ່ງນີ້ຄື 200,000 ເນາະ. ກະເພິ່ນຂາຍວ່າໄດ້ 200,000 ເຈົ້າເອົາໄປເງິນໃຫ້ລາວ. ບັດນີ້ກຳໄລນັ້ນເຈົ້າກໍເອົາ. ແຕ່ວ່າຫ້າໝາກ ເອີຍ ແມ່ນກໍຫ້າໝາກເທົ່າໃດກໍເຈົ້າວ່າ? ຫ້າໝາກ 20. ຫ້າໝາກ 20 ບັດນີ້ເຈົ້າມາຂາຍນີ້ສາມໝາກ 20 ເນາະ. ແຕ່ວ່າຫຼຸດໄປສອງເນາະ. ສອງໝາກກໍໃສ່ໄປອີກຖົງອື່ນ. ນັ້ນລະ ລະກິນມື້ ໂດຍ ໂດຍ. ມື້ຫ້າ ພໍວ່າໄດ້ກິນ ພໍໄດ້ພິກເປັນນົວ ຈົນວ່າປົກຄອງບ້ານຈົນປະ ບ້ານເມືອງບໍ່ແມ່ນເພິ່ນປະ ເພິ່ນນະໂຍບາຍລະເອີຍ. ໂດຍ. ບໍ່ມີ ເປັນບຸນເປັນສິນເພິ່ນກໍບໍ່ໄດ້ເກັບ ເກັບ. ຄັນຊິເວົ້າກໍການລາຍໄດ້ລາຍຈ່າຍເຮົານີ້ແຫຼະເນາະ. ເພິ່ນກໍຢາກຊ່ອຍເນາະ. ອຳນາດການປົກຄອງ ບໍ່ຕິ ແຕ່ວ່າເພິ່ນປະກໍວ່າແມ່ນ ເພິ່ນບໍ່ໄດ້ໃຊ້ນະ ເພິ່ນເບິ່ງສະພາບ. ແມ່ນ. ເຂົາມາຈົດມາແຕ້ມກະ ໝູ່ອັນກິນນ້ຳອະນາໄມແມ່ນລະວະ. ໂດຍ. ແມ່ນັ້ນກິນນ້ຳຫ້ວຍນ້ຳຮ່ອງ. ເຈົ້າກິນນ້ຳຫ້ວຍນ້ຳຮ່ອງບໍ່ດຽວນີ້? ໃນເຮືອນຊານຄອບຄົວເຈົ້າອັນໃດ? ໂອ້ ກິນນ້ຳຫ້ວຍໄດ້ລະ ກິນນ້ຳໜອງ ກິນນ້ຳຈະລຸກຈະລິກໄປໃສ່ລະຂວດຊ່າງນ້ອຍໆນີ້. ໂດຍ. ເຮືອນນີ້ເປັນຈັ່ງໃດ ສະພາບເຮືອນຊານຫຼັງໃຫຍ່ຢູ່ບໍ່? ກໍໃຫຍ່ຢູ່ລູກເອີຍ. ກໍໃຫຍ່ກໍບໍ່ແລ້ວ ຄືເວົ້າແລ້ວມັນບໍ່ແລ້ວ. ພໍດີງົວຕາຍປະ ກໍເຮືອນບໍ່ແລ້ວເລີຍ. ເຮືອນບໍ່ແລ້ວ ຫາກວ່າມຸງແລ້ວ ແຕ່ບໍ່ທັນໄດ້ໂບກ. ເຮືອນຈັກເສົາຫັ້ນນະ? ເຮືອນເກົ້າເສົາ. ເຮືອນເກົ້າເສົາ. ເປັນເຮືອນປູນບໍ່? ເຮືອນປູນ. ແຕ່ກີ້ບໍ່ຜົວເປັນອັນນັ້ນເດ້ ເປັນທະຫານເປັນເມືອງ ແລ້ວບັດນີ້ເພິ່ນກິນເບ້ຍນຳນານ. ໂດຍ. ກໍຊິໄດ້ເງິນໃຫ້ເຮືອນນັ້ນລະເອີຍ ແລ້ວກໍເຮືອນບໍ່ແລ້ວ ກໍຜົວຕາຍປະ ຢູ່ຈະເວົ້າບັດນີ້. ເຮືອນກໍເລີຍຮ້າງເລີຍເນາະ. ເຮືອນກໍເລີຍຮ້າງເລີຍ ເຮືອນທຸກເລີຍ. ໂດຍໆ ເອົາມາຕໍ່ກັນທາງນີ້ອີກກ່ອນ ອັນ ບັດນີ້ຢູ່ນຳກັນອັນສາມຄົນ ສີ່ຄົນກັບຫຼານເນາະ. ຍ້າຍເບິດລະບໍ່? ຍ້າຍເບິດແລ້ວ. ເປັນບ່າວເບິດແລ້ວ. ມີແຕ່ຜູ້ຊາຍເບິດເລີຍບໍ່? ມີແຕ່ຜູ້ຊາຍເບິດເລີຍ. ສາມຄົນຜູ້ຊາຍເບິດເລີຍ. ປ້າ ກະໄລ່ແມ່ຍິງ ເອົາອີກລູກເອີຍ ແມ່ຍິງນະບາດນີ້ ເອົາເປັນຜູ້ຊາຍ ເອົາອີກລູກເອີຍ ແມ່ຍິງບາດນີ້ ເປັນແມ່ຊາຍ ເອົາອີກລູກ ພໍ່ວ່າຢ່າແມ່. ພໍ່ບອກວ່າຢ່າແມ່ຊູ ພໍແລ້ວຊ່ຳນີ້ນະ ຢ່າ. ໂດຍ ໂດຍ. ກໍເລີຍໄດ້ຜູ້ຊາຍເບິດ. ມີແຕ່ຜູ້ຊາຍຊ່ຳເນາະ. ເຫັນແກ່ວ່າບ່າວນັ້ນວ່າ ບ່າວນັ້ນລະມາຈົດມາແຕ້ມ ບໍ່ແມ່ ເຈົ້າກິນໃສ່ນ້ຳ ອ້າວ ນ້ຳຈັກລູກຫຼ້າເອີຍ. ລາວວ່າ ແລ້ວກໍບໍ່ຈັກທາງເວົ້າລາວວ່າ ຊາໃສ່ຫຍັງກໍບໍ່ມີ ຊາໃສ່ຫຍັງກໍບໍ່ມີ ມັນບໍ່ມີລາວເອີຍ ຂຶ້ນເບິ່ງນະ ບໍ່ເຊື່ອ. ແລ້ວກໍລາວກໍຮູ້ແຫຼະ ລາວບໍ່ໄດ້ຂຶ້ນຮອດເຮືອນ ລາວຈົດຢູ່ນອກພຸ້ນ. ພວກເອມາຈົດ. ໂດຍ. ຈົດເດີ ຕົວເອງວ່າລາວເອີຍ ບໍ່ມີພຽງເຮືອນ ກູກິນນ້ຳກໍໝູດັງຖ່ານ ກູດັງຟືນ ຕົວເອງວ່າ ດຽວກິນນ້ຳອະນາໄມ ກິນນ້ຳຫ້ວຍວ່າ. ບໍ່ ອັນລູກຫຼານໃນເຮືອນນີ້ກໍຊ່ອຍວຽກຊ່ອຍງານຢູ່ລະວ່າ? ຊ່ອຍຢູ່ ກໍຢາກແລະຫາ ຂຽດຫາກົບ ຫຼ້າເອີຍ ພໍໄດ້ແລກເຂົ້າແລກນ້ຳ ກໍຫາຢູ່ ຫາກລາງມື້ກໍໄດ້ຫາ ຄືເວົ້າ ລາງມື້ບໍ່ໄດ້ກິນກໍບໍ່ໄດ້ຫາໄດ້ນອນ. ໂດຍ. ອັນພວກນີ້ນັ້ນ ຄັນຊິວ່າຖ້າເຕີມນີ້ແມ່ນໄປໄດ້ເນາະ ຖ້າແມ່ນບໍ່ໄດ້ເຕີມກໍແມ່ນນອນເບິດມື້ເບິດຄືນ. ເບິດບ້ານ. ໂອ້ ລູກໃຜກໍຄືກັນ ຫຼ້າເອີຍ ບໍ່ຢາກເວົ້າ. ຫາກໂຕລ້ຽງແລ້ວ ແລ້ວກໍຄິດຮອດແກ້ວທະມວນ ຢາກໍຍັງບໍ່ໄດ້ຮ້າຍໃຜ ບໍ່ໄດ້ຕີໃຜ ບໍ່ໄດ້ຫຼິ້ນນຳໃຜ ບໍ່ໄດ້ຫຼິ້ນບ້ານ ບໍ່ໄດ້ນຳບ້ານນຳເມືອງ ບໍ່ໄດ້ ບໍ່ຜິດບ້ານເມືອງກໍພໍແລ້ວເນາະ. ບໍ່ໄດ້ຜິດບ້ານຜິດເມືອງ ຫຼ້າເອີຍ ພໍຢູ່. ໂດຍ ໝູ່ບັດຈັ່ງໃດບໍ່ຕີຜູ້ນັ້ນ ຈັ່ງໃດຕີຜູ້ນີ້ ອັນນີ້ບັດບໍ່ ເປັນໂທດພໍແຮງແລ້ວເນາະ ເປັນນັ້ນເປັນນີ້ມາຍາກແລ້ວ. ແມ່ກໍວ່າຄັນແມ່ຫາໄດ້ກໍກິນລູກເອີຍ ແມ່ຫາໄດ້ບໍ່ກິນ ເຂົາກໍຟັງຢູ່. ໂດຍ. ໃຫ້ໄດ້ທຸກ. ແຕ່ລະມື້ນີ້ຍ່າງນີ້ເນາະ ຍ່າງ ຍ່າງແຕ່ພີ້ຮອດພຸ້ນ ຍ່າງແຕ່ພຸ້ນຮອດພີ້ ຮອດບ້ານໂພນພຸ້ນ ຄ່ອຍໄປ. ໄປທົ່ວທີບເລີຍນີ້ເນາະ. ໄປທົ່ວທີບຈົນເບິດ ເບິດແລ້ວກໍ ເຈົ້າຂາຍໄດ້ເທົ່າໃດແລ້ວຊະນີ້ນະ ເບິດນີ້ຮະ? ເບິດນີ້ນະ ຫາກໍໄດ້ 10 ພູດ 15 ພູດ ຫາບບໍ່ຊ້ຳລູກເອີຍ. ມັນຫາບມາ ຫາບໃສ່ໄມ້ຄານມານີ້ 15 ພູດ 15 ຖົງຊັ້ນບໍ່? 15 ຖົງ. ບັດນີ້ເຫຼືອຢູ່ສີ່ເນາະ. ສ່ວນຫຼາຍເຈົ້າຂາຍນີ້ ອັນປະເພດແບບໃດເພິ່ນຊ່ອຍ? ຄົນລາວຄົນຫວຽດເຮົານີ້ຊ່ອຍຄືກັນຢູ່ບໍ່? ຊ່ອຍ. ຫວຽດນີ້ເພິ່ນກໍຊ່ອຍຢູ່ບໍ່? ຊ່ອຍ ໄປເລີຍ. ຄັນຫວຽດບໍ່ເມືອເບິດນີ້ແຮ່ງໄດ້ຂາຍຫຼ້າ. ເຂົາກິນໄດ້ ກິນເນາະ ແກງຂອງແມ່ນະ. ບໍ່ແມ່ນໃຊ້ສະເໜ່ບໍ່ຈັກ? ບໍ່ ເຂົາຄືເຫັນເຂົາບໍ່ມີ ພວກຫວຽດກໍຄືກັນ ແກ້ວເຫັນຮູ້ຈັກຂ້ອຍຄືກັນໄດ໋. ແກ້ວອີ່ຕົນເຈົ້າປະທອນເອີຍ ຜູ້ນັ້ນອີ່ຕົນເຈົ້າປະທອນເອີຍ. ນຶກວ່າຂາຍດີ ຄັນດ້ວຍວ່າຂາຍອັນ ດ້ວຍວ່າຂາຍອັນເຂົາບໍ່ກິນດອກ ອັນສາມໝາກ 20 ບໍ່ຊີ້ ອັນໝາກສາລີມັນບໍ່ອຶດ ສາມໝາກ 10 ຫຼ້າເອີຍ. ບໍ່ ດ້ວຍຄວາມທີ່ຢາກຊ່ອຍເນາະ. ຢາກຊ່ອຍ ເມືອບ້ານໂພນຄືກັນ ຜູ້ນັ້ນກໍຢາກຊ່ອຍ ມຶງບໍ່ໄດ້ອຶດໝາກສາລີ ຜູ້ນັ້ນກໍຢາກຊ່ອຍ ມຶງບໍ່ອຶດໝາກສາລີ. ຜູ້ລາງຄົນເອົາບໍ່ເຂົ້າ ຜູ້ລາງຄົນເອົາເງິນໃຫ້ແລ້ວກໍຕັກເຂົ້າໃຫ້ອີກ ບໍ່ໄດ້ຕິດອກ ບໍ່ໄດ້ຕາຍນຳບ້ານນຳເມືອງຫຼ້າເອີຍ. ບ້ານເມືອງຊ່ອຍ. ໂດຍ ໂດຍ ເນາະ ພີ່ນ້ອງເອີຍ ໝາກສາລີເຫຼືອງບໍ່ນີ້ນະ? ສີຂາວເລີຍ. ອໍ ສາລີເຂົ້າໜຽວບໍ່? ສີເຂົ້າໜຽວ. ເອົາ ຄືໝາກໃຫຍ່ແທ້ນີ້. ໃຫຍ່ໄດ໋. ປ້າ ງາມໆ ໝາກສາລີພໍນ້ຳພໍປຸຍເລີຍປະ. ເຮົານຶກວ່າໝາກສາລີເຫຼືອງເດ້. ບໍ່ ໝາກສາລີຂາວໄດ໋. ໂອ້ ທຳມະດາຈ້ະ ຖົງລະ 20 ພັນເນາະ. ໝາກສາລີນີ້ມັນຫາຍາກຢູ່ແລ້ວນີ້ນະ ແຊບ. ໂດຍ ໂດຍ ອັນ ກິນດູລະແມ່ເດີ ເປັນຈັ່ງໃດ? ເຮົາບໍ່ມີນ້ຳຊ່ຳໃດ. ບໍ່ໄດ້ແຄ້ນລະວ່າ? ບໍ່ ຄ່ອຍກິນນີ້ລະ. ໂອ້ ເນາະ ທຸກໄດ໋ ຂ້ອຍທຸກອີ່ຫຼີຫຼໍ່ຫຼ້າເອີຍ ທຸກຈົນບໍ່ມີບ່ອນຢູ່ ທຸກຈົນບໍ່ມີບ່ອນເວົ້າ ທຸກຈົນຈັກແມ່ນຫຍັງ. ເຄີຍໄຫ້ເຄີຍຮ້ອງຢູ່ບໍ່ນີ້? ເຄີຍເສຍໃຈຢູ່ບໍ່? ປາໂທ້ ມັນຕົກໃນນະຫຼ້າເອີຍ. ໂດຍ. ຂ້ອຍນັ້ນບໍ່ໄດ້ໄຫ້ດອກ ໃຫ້ມັນຕົກພື້ນທ້ອງພຸ້ນ. ນ້ຳຕານະຕົກພື້ນທ້ອງ. ບໍ່ໄດ້ຕົກອອກຂ້າງນອກເນາະ ນ້ຳຕາ ເພາະວ່າມັນສຸດແລ້ວນັ້ນເນາະ ຄັນຊິເວົ້າໄປ. ພີ່ນ້ອງ ຊີວິດເພິ່ນຊິວ່າບັ້ນປາຍແລ້ວເນາະແມ່ເນາະ. ຊີວິດບັ້ນປາຍແລ້ວ 60 ປາຍແລ້ວ. ອັນວ່າລູກນັ້ນໄດ້ນຳກັນຈັກຄົນ ລູກເຈົ້າແທ້ໆນະ ລູກຄົນອັນທີ່ໄດ້ສະເພາະຄົນດຽວຢູ່ໄທທີ່ວ່າບໍ່ໄດ້ຕິດຕໍ່ມາ? ໄດ້ຜູ້ດຽວ ອັນນັ້ນລູກກະ ແລ້ວກະ ລູກໂທນຜູ້ດຽວ ເລີຍເນາະ. ບໍ່ຕິດຕໍ່ມາເລີຍ. ຕອນຊິໄປນັ້ນ ອັນນີ້ເນາະ ຝາກລູກໄວ້ໃຫ້ເຈົ້າລ້ຽງສາມຄົນ. ແມ່ນີ້ແຫຼະໃຫ້ໄປ ໄປເດີລູກເອີຍ ບໍ່ມີ. ພໍ່ກໍບໍ່ມີນາ ບໍ່ມີອັນນັ້ນ ແລ້ວກໍໄປ ໄປເດີລູກເອີຍ ພໍໄດ້ກິນເຂົ້າ. ແມ່ວ່າເຫັນໝູ່ໄປແຊວໆ ແລ້ວລັກໄປ ຈັກລອດບໍ່ລອດ ຫາກວ່າໄປເດີລູກ ໝູ່ຫຼາຍຄົນ ແລ້ວກໍເລີຍວ່າໄປ. ໂດຍ ເພາະວ່າຢາກໃຫ້ລູກເຕົ້າໄດ້ແນ່ເນາະ. ກໍຢາກໃຫ້ລ້ຽງແມ່ແຫຼະ ແມ່ບໍ່ມີ ໝູ່ໄປບໍ່ຄືໄດ້ລູກເອີຍ. ໂດຍ ຫຼວງຫາມື້ນີ້ໄປເບິ່ງດູລູກ ຢ້ານວ່າໄດ້. ໄປເຮັດງານຝັ່ງໄທ ໄປກັບຜົວໄດ້ ຄັນໄປຜູ້ດຽວກໍໃຫ້ໄປ. ບັດນີ້ໄປກັບຜົວແລ້ວບັດນີ້ ຜົວແລ້ວເອົາເມຍນ້ອຍມາ ປະກັນຢູ່ພຸ້ນນະໄອ້ເນາະ. ປະກັນ ບໍ່ໄດ້ປະຢູ່ພຸ້ນ ແລ້ວເອົາເມຍມາ ແລ້ວຊຳວ່າປະກັນຢູ່ພຸ້ນ ແລ້ວມາພີ້ ມາແລ້ວຈີກໃບນ້ຳຕານນຳແມ່. ຜົວນັ້ນວ່າມັນຫຼິ້ນບ່າວ. ໂອ້ຍ ຜົວນັ້ນຕິ ວ່າທັງເມຍນີ້ຫຼິ້ນບ່າວ. ແທນອັນນະ ຫາຢາກຕາຍ ຫາລ້ຽງລູກ. ແລ້ວກໍເລີຍວ່າ ແມ່ຕິດຕໍ່ໄດ້ຕອນນັ້ນນັ້ນ ແລ້ວຈີກເດີແມ່ເອີຍ ສະບາຍໃຈທັງນັ້ນທັງນີ້. ມາລູກອັນວ່າເລີຍ ຈີກນຳແມ່ ກໍເລີຍຈີກນຳແມ່ ແລ້ວບັດນີ້ແຫຼະ ຊ່ວງມາແລ້ວລົດຕຳໄດ໋ ບັດນີ້ລົດຕຳໝຸ່ນເບິດ ຄົນຫົກຄົນຍັງແຕ່ມັນຜູ້ດຽວ. ໂອ້ ເອີ ຄົນໃນລົດນັ້ນຫົກຄົນນະ ຍັງແຕ່ມັນຜູ້ດຽວ ເພາະວ່າຂອງຮັກສາເຮົາໂຍນອອກແລ້ວ ເວົ້າ ເພິ່ນເວົ້າຫັ້ນນະ ໝໍເບິ່ງນ້ອງງົມງວຍຫັ້ນນະ. ໂດຍ ໂດຍ ແລ້ວເຍົາເອົາ ທາງນີ້ກໍເຍົາ ທັງເຍົາ ທັງແກງແກ້ ທັງຫຍັງແລ້ວບັດນີ້ ແບບເກີດອຸບັດຕິເຫດນີ້ບໍ່? ເອີ ເອີ ແລ້ວບັດນີ້ອອກຈາກຫັ້ນກໍຍັງຕິດຕໍ່ມາຢູ່ເນາະ ໃນຫວ່າງປີນັ້ນ. ໂດຍ ໂດຍ ຕິດຕໍ່ມາຢູ່ ກໍເຮັດງານແຫຼະແມ່ເອີຍ ເຮົາສະບາຍໃຈ ຫາກວ່າແກ້ວໃນນີ້ອັນຍັງຮັບຊາບຢູ່ ມັນວ່າເກັບເອົາເທື່ອເລັກເທື່ອນ້ອຍ ມັນວ່າ ກັບໃນນີ້ອັນວ່າ ມັນເວົ້າ ຕາມທີ່ໂທມາເລົ່າໃຫ້ຟັງເນາະ. ເອີ ເລົ່າໃຫ້ຟັງແຫຼະ ລູກເອີຍ ມຶງເຮັດໄດ້ບໍ່? ບໍ່ໄດ້ແຫຼະ ກັບມາຊະ ບໍ່ ເຮົາເຮັດໄດ້ຢູ່ແມ່ ລູກມັນວ່າ ຕອບແມ່ນັ້ນ ເອີ ຄັນເຮັດໄດ້ແລ້ວກໍເຮັດໄປລູກເອີຍ ໄດ້ກໍພາກໃຫ້ແມ່ ບໍ່ໄດ້ລະຢ່າ ກິນໃສ່ປາກມຶງຫັ້ນແລ້ວ ແມ່ວ່າຊີ້. ຕອນທີ່ລາວຍັງຢູ່ຝັ່ງໄທພຸ້ນ ອັນນີ້ເນາະ. ເອີ ແລ້ວບັດນີ້ຕໍ່ມາ ຜູ້ເຫັນໜຶ່ງ ບັດນີ້ຊ່ອຍມາ ຈັກເອົາຜົວ ຈັກແນວໃດບໍ່ຮູ້ເລີຍ. ເອີ ບັດນີ້ໄປພຸ້ນແຫຼະ ຄອບຄົວແຕກແຍກເນາະ. ໄປແລ້ວນັ້ນ ທາງຜູ້ຜົວກໍເອົາເມຍນ້ອຍມາບ້ານ. ເອີ ເອົາ ກໍເອົາທະຫານໃນຄ້າຍນີ້ແຫຼະ ຄ້າຍສີສະໂຊກ. ອັນນີ້ອັນທາງອັນລູກເຈົ້າກໍຢູ່ພຸ້ນເນາະ. ເອີ ແລ້ວຈາກນັ້ນກໍໄລຍະນີ້ບໍ່ໄດ້ຕິດຕໍ່ມາເລີຍເນາະ. ບໍ່ຕິດຕໍ່ມາເລີຍ ແມ່ກໍບໍ່ມີໂທລະສັບ ບໍ່ມີໂທລະສັບ ຢູ່ໃຜຢູ່ມັນ ຈົນຮອດປັດຈຸບັນດຽວນີ້ເນາະ. ຮອດປັດຈຸບັນຢູ່ນີ້ ຈັກເປັນຈັ່ງໃດເນາະ ຈັກເປັນຈັ່ງໃດບໍ່ຈັກ. ໂອ້ ກໍຫາຍງຽບໄປເລີຍ ກໍແມ່ກໍງຽບໄປເລີຍ. ແຕ່ກີ້ນີ້ເຄີຍຖາມລາວຢູ່ບໍ່ ລາວເຮັດງານຢູ່ເຂດໃດແມ່? ຮະ? ໝ່ອງລາວເຮັດງານລູກເຈົ້ານະ ມັນວ່າເຮັດໄປເລື້ອຍໆ ເຮັດໄປເລື້ອຍໆ. ເອີ ໄປເລື້ອຍໆ ຄືລົດໄຖໂອ່ງນີ້ແຫຼະ. ເອີ ຄືລົດໄຖໂອ່ງ ບ່ອນນີ້ບໍ່ດີ ບັດໄປບ່ອນຫັ້ນ ລູກເອີຍ ບ່ອນນີ້ບໍ່ ເຖົ້າແກ່ບໍ່ດີ ໄປບ່ອນຫັ້ນ ບັດຊີ້ນະ ມັນເວົ້າ. ອ້າວ ເຮັດງານຫຍັງ ເຮັດງານໄປເລື້ອຍໆ ເຮັດງານໄປເລື້ອຍໆ ແບບໂຍກຍ້າຍຖິ່ນຖານເລື້ອຍໆນະເນາະ. ເຮັດໄດ້ເດືອນໜຶ່ງສອງເດືອນແລ້ວ ບັດນີ້ເຮັດເດືອນໜຶ່ງສອງເດືອນແບບນີ້ຊີ້ນະ. ແລ້ວກໍມັນບໍ່ໄດ້ເງິນ ມັນບໍ່ໄດ້ແຫຼະແບບນັ້ນເນາະ. ເດືອນໜຶ່ງສອງເດືອນໄປເລື້ອຍໆ ໄປມາກໍປາກທ້ອງເຈົ້າຂອງກໍຊິບໍ່ຄຸ້ມ ບໍ່ຄຸ້ມແລ້ວແນວນີ້. ປາກແມ່ມັນແຮງໄກແລ້ວ ແນວນັ້ນແຫຼະ ແມ່ວ່າ ຢ່າເລີຍລູກເອີຍ ວ່າຫາກິນຕາມພາສາມຶງຫັ້ນແຫຼະ ແລ້ວມີເງິນເລີຍໃຫ້ມຶງເກັບມາບ້ານເດີລູກເດີ ແຕ່ບອກກັນແຕ່ບິດນັ້ນ ມາລ້ຽງຢູ່ນຳກັນ ມາຢູ່ບ້ານຊະເນາະ. ເອີ ມາຢູ່ຫາຂາຍນຳແມ່ນີ້ແຫຼະ. ອັນນີ້ແມ່ບໍ່ເຫັນຮຸ່ງເດ້ລູກ. ຕອນນີ້ເຈົ້າເຫັນຢູ່ບໍ່? ບໍ່ ອັນເຫັນຢູ່ຄົນຫາກບໍ່ຈື່. ໂອ້ ອັນເຫັນຢູ່ຄົນຂະມຸມຂະມຸມມາ ອັນເຫັນລົດກໍເຫັນຫາກພໍດີຫົວໝູ. ບໍ່ ເຫັນເຈົ້າຍ່າງຮິມທາງນະເນາະ ຄ່ອຍຍ່າງເຂົ້າມາໃນນີ້ເດີ ຢ່າໄປຍ່າງຂ້າງທາງນັ້ນໃດ. ຫຼືວ່າເຫັນກ່ຽວ ຄັນຂ້າມທາງແລ້ວກໍຢ່າຈູງແຂນຄ່ອຍຂ້າມ ມັນກໍນີ້ບໍ່ແຊງ ຈູງຂົ້ວ ປະທອນມາພີ້ ເຮົາຊິຈູງເຈົ້າຂ້າມລົດ. ເອີ ມາຫຼານ ກູຂ້າມ ຂ້າມ ຂ້າມແລ້ວກໍຄ່ອຍຍ່າງ ຄັນຂ້າມທາງແລ້ວເຂົາໄປສົ່ງໂລດ ທ່ານໝໍກໍຢ່າ ໃຜກໍຢ່າ ຄັນເຫັນຂ້ອຍຂ້າມທາງ ມາພີ້ປະທອນ. ຊ່ອຍເນາະ ຊ່ອຍກັນ ໄປ ຊ່ອຍໄປ. ໂອ້ຍ ຊ່ອຍກັນໄປ ຫາມື່ນຕາຢູ່ ຫາກບໍ່ເຫັນຮຸ່ງຫຼາເອີຍ. ຍິ່ງເລົ່າຍິ່ງອັນນີ້ເນາະ ຊີວິດ ຊີວິດ ຈັ່ງວ່າ ເຫັນກູ ອັນຫາກຂ້ອຍວ່າ ບ້ານເມືອງໝູ່ຜູ້ຈົບຜູ້ດີ ບໍ່ຄືຕາຍໄວເດ້ບໍ່ ອັນນີ້ຢູ່ໃສ່ກຳໃສ່ເວນລະວ່າ ຈັ່ງບໍ່ຕາຍ. ຈັກແຫຼະນີ້ ເຮົາກໍຈັກຊິເວົ້າໄປ ຂ້ອຍເວົ້າໄດ້ ອັນນີ້ອັນໃສ່ກຳ ຂ້ອຍຜູ້ດຽວນີ້ຄິດຜູ້ດຽວຫຼາເອີຍ ຄິດແລ້ວກໍທໍ້ຜູ້ດຽວໄດ໋ ຄັນຫາເງິນເມື່ອຍໆ ແລ້ວກໍທໍ້ຜູ້ດຽວ ແລ້ວກໍຈົ່ມໃສ່ລູກແລ້ວບັດນີ້. ແປວ່າເຈົ້າຄິດໄປຄືເຮັດວຽກເຮັດງານໜັກຫຼາຍທີ່ສຸດນີ້ ຄິດວ່າຢູ່ໃຊ້ກຳໃຊ້ເວນເນາະ. ແຕ່ວ່າບັດຄືຍົກຕົວຢ່າງຄືຄົນລ່ຳຄົນລວຍນີ້ເພິ່ນເສຍໄວແລ້ວ ປະມານນີ້ເນາະ. ວ່າຊັ້ນແຫຼະ ຂ້ອຍວ່າຜູ້ດຽວນີ້ ຄິດຜູ້ດຽວ ຄິດໄປບັງເອີຍຜູ້ດຽວນີ້ ຄິດທວນໆໄປ. ໂດຍ ເນາະ ເອົ້າ ຕາມນັ້ນລະຊະພີ່ນ້ອງເອີຍ ພູດຄຸຍຮູ້ຈັກກັນ. ແມ່ຕູ້ ແມ່ທອນບໍ່? ແມ່ທອນຢູ່ບ້ານ ໜອງບົວທອງ ໜອງບົວທອງນີ້ ພີ່ນ້ອງເອີຍເນາະ. ເອົ້າ ຄັນວ່ານັ້ນກະຜ່ານໄປຜ່ານມາເນາະ ດຽວຊິເຂົ້າມາຢ້ຽມໃໝ່ເດີແມ່ເດີ. ເອີ ເຈົ້າຢູ່ເຮືອນຕະຫຼອດຢູ່ບໍ່? ຢູ່ ລາງເທື່ອກໍຢູ່ໄດ້ລູກ ລາງເທື່ອກໍບໍ່ໄດ້ຢູ່ໄດ໋ ເວົ້າ ແລ້ວແຕ່ຈັງຫວະເນາະ. ເອີ ໄດ້ຈັງຫວະໄດ້ ເລື່ອງວ່າຢູ່ເຮືອນນີ້ບໍ່ເຄີຍຢູ່ໄດ້ຫຼາ. ມີແຕ່ໄປ ຄັນຢູ່ບໍ່ໄດ້ກິນໂລດໃດ໋ຫຼາເອີຍ ເວົ້າຊີ້ນີ້ແຫຼະ. ໂດຍ ຄັນຢູ່ມື້ໜຶ່ງກໍບໍ່ໄດ້ກິນມື້ໜຶ່ງໂລດໃດ໋ ຢູ່ສອງມື້ກໍສອງມື້ນະບໍ່ໄດ້ກິນ. ເອີ ເພິ່ນຫັ້ນກໍໄປລ້າງຖ້ວຍແກ້ວຢູ່ໃນນີ້ ຫາຮັບຈ້າງເນາະ. ເອີ ໄປຫາຮັບຈ້າງຫຼາ ໄປຫາທຳງານ ມີບໍ່ເຮີ້ຍງານ. ຊັກເຄື່ອງຊັກຂອງ ໝູ່ລ້າງຖ້ວຍລ້າງບ່ວງ ເຮັດຫຍັງ ໂດຍ ເຮັດ. ເອົາຊະເນາະ ມີແຕ່ວ່າຫັ້ນແຫຼະ ເຮົາກໍຊິຟ້າວຂຶ້ນໄປເຊໂປນແດ່ແມ່ ໄປໄກແດ່. ເອົາ ດຽວປົດອັນນີ້ອອກມາໄດ້ກໍໄດ້ ເອົາ ເຮົາຊອຍເບິດເລີຍຫັ້ນແຫຼະແມ່. ເອົາປົດອອກມາສາມກໍໄດ້ ຕົວໜຶ່ງເຈົ້າເອົາໄວ້ກິນຊະເດີ. ໂດຍ. ເອົາໄວ້ກິນອັນໜຶ່ງ. ໂອ້ ໝາກໃຫຍ່ງາມຄັກຂະໜາດເນາະ. ໝາກໃຫຍ່ງາມແທ້ໆໃດ໋. ໂດຍ ເອົາ ອັນນີ້ເຈົ້າເອົາໄວ້ກິນນະແມ່ເດີ. ໂດຍ. ເອົາ ເຮົາຊອຍເຈົ້າ ອັນປົກກະຕິນີ້ຊິ 80 ພັນເນາະ. ເອົາ ຊອຍແສນໜຶ່ງເດີ ໄດ້ແມ່ເດີ ບໍ່ທອນກໍຢ່າແມ່ເດີ. ໃຫ້ຮັ່ງໃຫ້ມີເດີລູກເດີ ໃຫ້ລ່ຳໃຫ້ລວຍ. ບໍ່ເປັນຫຍັງ ໂດຍ ແລ້ວກໍເອົາໄວ້ກິນ ແລ້ວກໍຄ່ອຍ ແລະເມືອບາດນີ້ເດີ. ຄ່ອຍຍ່າງ ລັດເມືອທາງນີ້ແຫຼະ ມື້ນີ້ເມືອ ລັດເມືອທົ່ງມື້ນີ້ບໍ່? ລັດເມືອນີ້ເດ້. ໂດຍ ໂດຍ ໂດຍ. ເອົາ ຢູ່ດີມີແຮງແມ່ເດີ ສະບາຍດີເດີ. ຂອບມົກຂອບໃຈເດີຫຼ້າ ຂະໜົມ. ໂດຍ ໂດຍ. ເອົາຖືແມ່ ຂະໜົມເຈົ້າຢ່າລືມໃດ໋ ເອົາໄປກິນໂລດຫັ້ນ. ໃຊ້ລັດໄປທາງໃດເກາະ? ນີ້ລັດນີ້ ລັດທົ່ງ. ໂອ້ ຜ່າປ່າລົງເລີຍນີ້ບໍ່? ມັນມີທາງຫຼາຍ. ອໍ ບໍ່ລົງນະວ່າ? ບໍ່ ບໍ່ລົງ. ເຄີຍໄປຢູ່ບໍ່? ເຄີຍໄປຢູ່. ໄປນີ້ ເບິ່ງໄດ້ ຫຼົງທາງໄດ້. ບໍ່ ບໍ່ຫຼົງຫຼ້າ ໃນຫັ້ນ. ຍັງວ່າເຂົ້າປ່າໂລດ ໃນຫັ້ນຕົ້ນທາງ ບໍ່ແຮງແຫຼະ. ເອົາ ສະເນາະ ເຄີຍໄປເຄີຍມາຢູ່ເນາະແມ່ເນາະ. ເຄີຍໄປເຄີຍມາ. ໂດຍ ເອົາເນາະ. ໄປ. ຂອບໃຈ ຂອບໃຈ. ໂອ້ຍ ເບິ່ງພີ່ນ້ອງ ລາວຍ່າງຊິລົ້ມເລີຍ ແດດຊ້ຳເນາະ. ເອົາ ຄ່ອຍເດີ. ເອົາ ອັນນີ້ແຫຼະພີ່ນ້ອງ ຊີວິດບັ້ນປາຍ ຊີວິດບັ້ນປາຍນີ້ກໍຍັງອາພັບອີກ ຜົວກໍເສຍເນາະ ເສຍຊີວິດ ແລ້ວກໍຢູ່ກັບຫຼານສາມຄົນ ຜູ້ຊາຍໄປເລີຍ ແລ້ວກໍລູກສາວໄປເຮັດງານຢູ່ຝັ່ງໄທ ແລ້ວກໍບໍ່ໄດ້ຕິດຕໍ່ມາເລີຍພີ່ນ້ອງ ຈັກເປັນຕາຍຮ້າຍດີ ຈັກມີຊີວິດຫຼືວ່າບໍ່ມີ ອັນນີ້ກໍຍັງບໍ່ຮູ້ເລີຍ ບໍ່ໄດ້ຕິດຕໍ່ຂ່າວໆມາເລີຍເນາະ. ລາວກໍນີ້ແຫຼະ ຫາຢູ່ຫາກິນ ສູ້ໄປແຕ່ລະມື້ແຕ່ລະວັນກະໝຸ່ນປ່າໝຸ່ນດອນ ຮັບຈ້າງເອົາໝາກເຂົ້າໂພດມາຂາຍ ແລ້ວກະໄດ້ທຶນກໍເອົາໄປຄືນເຂົາເຈົ້າ ກຳໄລເຮົາກໍເອົານະພີ່ນ້ອງ ຄັນຊິວ່າກະເນາະ. ເອົາ ຊ່ອຍສະໜັບສະໜູນທາງແມ່ຕູ້ເພິ່ນພີ່ນ້ອງເນາະ ພົບເຈີລະຫວ່າງເດີນທາງ ພໍເຫັນຍ່າງຕາມທາງມາໂລດ ໂອ້ຍ ພີ່ນ້ອງເອີຍ. ໄປ ຕາມນັ້ນແຫຼະເນາະ ມີແຕ່ວ່າຄລິບນີ້ກໍຊິໄດ້ຂໍຕົວເດີນທາງໄປຕໍ່ອີກກ່ອນ ພົບເຈີຫຍັງກະນັ້ນແຫຼະພີ່ນ້ອງເນາະ ຕິດຕາມນຳກັນເນາະ ແຕ່ລະເຂດ ແຕ່ລະຄອບຄົວ ແຕ່ລະຊີວິດເນາະ ຄົນເຮົາມັນຕົ້ນທຶນນະພີ່ນ້ອງ ເວົ້າຕົ້ນທຶນມັນບໍ່ຄືກັນ ບາງຄົນຄິດຫຼາຍກໍເປັນທຸກ ຄິດໜ້ອຍກໍເປັນທຸກ ມັນກໍແລ້ວແຕ່ຄົນຄວາມຄິດເນາະພີ່ນ້ອງເນາະ. ເອົາ ມີແຕ່ວ່າເປັນກຳລັງໃຈທາງແມ່ຕູ້ທອນເດີເນາະ ສູ້ໆເນາະ ລ້ຽງອາຊີບໃນຄອບຄົວ ແລ້ວກໍທັງເພື່ອທ້ອງເຮົາເອງຫັ້ນແຫຼະພີ່ນ້ອງເນາະ. ໄປເນາະ ພົບເຈີກັນໃນຄລິບໜ້າ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີເນາະ.